ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງກາຕູນສາວຜູ້ໄທຄືເກົ່າ, ເຊິ່ງຂ້ອຍກັບມື້ນີ້ກັບທຸກຄົນມາຖ່າຍບັນຍາກາດມື້ບຸນເນາະ ອອກພັນສາ ແລະ ຫຼືວ່າບຸນແຂ່ງເຮືອຢູ່ຝັ່ງສະຫວັນນະເຂດທຸກຄົນ. ທຸກຄົນ ຕອນນີ້ຂ້ອຍມາເນາະ ບຸນກາງຄືນ ແຕ່ວ່າຕອນນີ້ນະ ມາແວະກິນເຂົ້າປຸ້ນເນາະ. ເຂົ້າປຸ້ນຂ້ອຍກໍໄດ້ແລ້ວເດ້ທຸກຄົນ ເປັນຕາແຊບບໍ່? ມາເດີ ມາກິນນຳເດີ. ບັນຍາກາດງານບຸນແຂວງສະຫວັນນະເຂດນະທຸກຄົນ. ຂ້ອຍກໍໄດ້ມາເທື່ອໜຶ່ງ ບໍ່ໄດ້ມາເທື່ອໜຶ່ງ ແຕ່ບໍ່ມີ ຄົນລົງໄປລອຍກະທົງກໍມີແລ້ວເດ້ທຸກຄົນເອີຍ ເປັນຮ້ອຍເປັນຮ້ອຍແລ້ວເນາະ. ຂໍຖາມລາຄາແດ່ ເທົ່າໃດກະທົງ? ມີ 20 ກັບ 30 ເນາະ ມີແຕ່ອັນງາມໆ. ນີ້ແມ່ນເລີຍ. ຖ່າຍຄລິບໄດ້ບໍ່? ເຮົາຂໍຖ່າຍຄລິບໄດ້. ມີລາຄາໃດແດ່? 50 30 ມີ 50 ກັບ 30 ເນາະທຸກຄົນ. ເລີ່ມຕົ້ນ 20,000 ແມ່ນບໍ່? ເລີ່ມຕົ້ນ 20,000. ຜູ້ໃດມີຊູ້ມີແຟນກໍມາເດີ ມາຈັບຈອງແລ້ວກໍໄປລອຍ. ອັນນີ້ໂຄມບໍ່? ອໍ ເປັນໂຄມເນາະ. ແມ່ນ ມີຮອດໂຄມລອຍນ້ຳ ລອຍຟ້າ ແຕ່ວ່າເຂົາບໍ່ໃຫ້ລອຍແລ້ວ. ລອຍນ້ຳເນາະ ມັນສ່ຽງໂພດເນາະ ລອຍຟ້າ ບັດຢ້ານມັນເກີດອັກຄີໄພອີ່ຫຍັງນະທຸກຄົນ. ອັນນີ້ແບບພະຍານາກເນາະ ຂ້ອຍມັກເລີຍໄດ໋ ສາຍມູນະ ພະຍານາກ. ແບບນີ້ລາຄາເທົ່າໃດແມ່? 50,000 ກໍພໍຟັງຢູ່ເນາະ ລາຄາ ມີແຕ່ອັນງາມໆ. ກໍຄືບັນຍາກາດເນາະ ຝັ່ງເພື່ອນບ້ານກະ ຝັ່ງມຸກດາຫານກະເພິ່ງໆເຫຼືອມໆເນາະທຸກຄົນ. ຝັ່ງເພິ່ນກະ ບັນຍາກາດບຸນຕອນກາງຄືນ. ອັນນີ້ກໍຂ້ອຍກໍໄດ້ມາແຫຼະ ແຕ່ເກົ່າມາແຕ່ກາງເວັນ ເຂົາເຈົ້າຍັງບໍ່ທັນເປີດງານ ແຕ່ມາມື້ນີ້ເພິ່ນເລີ່ມເປີດງານ ເພິ່ນເລີ່ມລອຍກະທົງລະ. ຄົນຍັງບໍ່ຫຼາຍເນາະ ເພາະວ່າເພິ່ນຍັງບໍ່ລອຍຫຼາຍເດ້. ຮ້ານກະທົງ ຄຸນພີ່ຄົນສວຍ ມື້ນີ້ມາກັບຄຸນພີ່ນະທຸກຄົນ. ນີ້ຄຸນພີ່ຄົນສວຍ ໂສດ ຄົນໂສດມານຳກັນ. ນີ້ກໍຍັງບໍ່ມີແຟນເດີທຸກຄົນ ຝາກເດີ. ຜູ້ໃດສົນໃຈກໍຕິດຕໍ່ມາຫາຊ່ອງກາຕູນສາວຜູ້ໄທກໍໄດ້. ນີ້ຊື່ເພິ່ນກະລະອອງດາວ ເອື້ອຍດາວເນາະ. ນີ້ໄປນຳເພິ່ນຕະຫຼອດ ບ່ອນເຮັດວຽກນຳກັນ. ຄົນກໍເລີ່ມຫຼາຍແລ້ວເດ້ທຸກຄົນເອີຍ. ອັນ ເຢັນໆມາ ແລ້ວກະຄົນກໍເລີ່ມທະຍອຍໆມາ. ແລ້ວກະຄູ່ບ່າວສາວກໍຄືຊິເດິກກວ່ານີ້ແຫຼະຂ້ອຍວ່າ. ເຮົາເດ້ ເຮົາເດ້ ເຮົາຊິໄປເບິ່ງໜັງຕໍ່ ເຮົານະບໍ່ລອຍ. ງາມອີ່ຫຼີເນາະກະທົງ. ຄືກັນ. ບຸນທັງສອງຝັ່ງເລີຍນະ, ຝັ່ງມຸກດາຫານກັບຝັ່ງສະຫວັນນະເຂດ. ໄປຖ່າຍບົນຕີ ບ່ອນເຮົາ ອັນ ບ່ອນ ໄປເບິ່ງດົນຕີ. ຄົນຂາຍກໍຫຼາຍໆ ໄດ້ກະທົງກັນນັ້ນ. ເລີ່ມລະ ເລີ່ມແອອັດແລ້ວເດ້. ຂ້ອຍກໍເລີ່ມອອກຈາກນີ້ກ່ອນ. ເຮົາຕ້ອງໄປທີ່ ໄປບ່ອນຜັດ ໄປດາວນະ ລະແກະເອົາເງິນອັນນີ້ນະ. ງານບຸນທີ່ຝັ່ງລາວ. ມາງານບຸນນະ ບໍ່ຢາກໄດ້ ຢາກໄດ້ເຄິງນະທຸກຄົນ ເສື້ອຜ້າແຫຼະ ແລ້ວກະກັບປຸກເປົ້າ ແລ້ວກະກັບ ເອີຍດາວ ແບບນີ້ນະ. ນີ້ກໍຄືວັນທີ 7 ເນາະ ແລ້ວກໍວັນທີ 8 ກໍເປັນມື້ສຸດທ້າຍເດ້ທຸກຄົນ. ມື້ລອຍກະທົງ ມື້ວັນທີ 7 ຄົນເລີ່ມມາຫຼາຍແລ້ວເດ້. ເພື່ອຊິຍ່າງໄປຮອດພຸ້ນ ຮອດແລ້ວບໍ່ລະ? ທາງສະຫວັນນະເຂດເດີ ແຂວງສະຫວັນ. ອັນນີ້ກໍຄືຣີວິວບັນຍາກາດງານບຸນຊ່ວງເຮືອແຂວງສະຫວັນນະເຂດເດີທຸກຄົນ. ຄົນກໍຮູ້ສຶກຊິຫຼາຍໆແດ່ເນາະ ບໍ່ໄດ້ຮູ້ສຶກຫຼາຍ ຫຼາຍອີ່ຫຼີນີ້ແຫຼະ. ເຂົ້ານີ້ເລີຍບໍ່ເຮົາ? ບັດນີ້ຈຸຂ້ອຍກໍຊິເຂົ້າໄປໂຊນລາວຈະເລີນ ແລ້ວກໍຊື້ປີ້ເບິ່ງໜັງນະ. ບ່ອນນັ່ງກິນເບຍເດ້ ບ່ອນນີ້ນະ ບ່ອນທານບຸບເຟເນາະ. ຂ້ອຍຊິລັດໄປທາງນີ້ເອົາ ເພາະວ່າຄົນບໍ່ຫຼາຍປານໃດແຖວນີ້ນະ. ຊິຣີວິວເບິ່ງກໍມີແຕ່ຄົນນະທຸກຄົນ ບໍ່ມີຫຍັງອັນນີ້ກະ ທີ່ສຳຄັນຕອນນີ້ ຜູ້ໃດທີ່ວ່າເຂົ້າມາບໍ່ຮູ້ຊິຊື້ຫຍັງດີເນາະ ບໍ່ວ່າຈະເປັນໂຢເກີດທີ່ກໍມີຫຼາກຫຼາຍລົດຊາດເລີຍ ບໍ່ວ່າຈະເປັນລົດໝາກພ້າວ ລົດສະຕໍເບີຣີເນາະ ແລະທີ່ສຳຄັນມີລົດຜົນລະໄມ້ລວມ ແລະກໍທັງອາຫານອີກຫຼາຍຢ່າງ ແລະນອກຈາກນີ້ຍັງມີນົມ ນົມສົດ ຮະ ນ້ຳຫອມບໍ່? ກິນຈະຂາຍດີທີ່ສຸດນະ ສີແດງນະ ໄວ້ທານ 60 ບາດ ມາກິນກັນໄປນະ ຊື້ບໍ່ເປັນ ທີ່ວ່າກາຍໄປກາຍມາ າຕອນນີ້ເລີຍ. ສຳລັບຜູ້ໃດທີ່ວ່າໃຊ້ສິນຄ້າຂອງພວກເຮົາ ອັນນີ້ເປັນ ງາມອີ່ຫຼີເດ. ໄປ ເຂົ້າໄປເລີຍ. ອັນນີ້ຄືລາວຈະເລີນ. ຖ່າຍຄົນແລ້ວກໍຖ່າຍ ເຮົາຖ່າຍຢູ່ທາງນອກ. ໄປໂຊນນັ້ນບໍ່? ບໍ່ ເອົາມາທາງນີ້ແຫຼະເອື້ອຍດາວ ເຮົາກໍຊິໄປເລີຍ. ອັນນີ້ກະ ສ່ວນນີ້ກະບ່ອນສ່ວນນັ່ງກິນເນາະ ແບບແຕ່ລະຄົນນະຊື້ຂອງຢູ່ຂອງກິນຢູ່ຮ້ານ ແລ້ວກະມານັ່ງກິນຢູ່ນີ້ເນາະ. ຄົນຫຼາຍຫຼາຍ. ໂຊນເບຍແລ້ວ ຖ່າຍ ເຈົ້າຕ້ອງຖ່າຍຜູ້ນັ້ນໂຊນເບຍ ໂຊນດື່ມ ນັ່ງດື່ມ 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 ໂທເບຍ ໂທເບຍ ນັ່ງດື່ມນັ່ງດຣິງເນາະ ຜູ້ໃດມີກຸ່ມມີແກັງມີພັກມີໝູ່.